ສະບາຍດີເນາະ, ມື້ນີ້ມາພົບກັບບ່າວແກ້ວເນາະ, ບ່າວແກ້ວໃນຊ່ອງບ່າວແກ້ວຫ້ວຍລຳຄືເກົ່າ, ບ່າວແກ້ວຫ້ວຍລຳ Channel. ແລ້ວມື້ນີ້ເຮົາຫາກັບມາແຕ່ສວນເນາະ, ບໍ່ໄດ້ມີອັນນັ້ນ, ຫາກັບມາແຕ່ສວນ ເກັບກາເຟ, ເກັບກາເຟຫາກະຊິແລ້ວ, ມື້ອື່ນນີ້ຊ້ຳມັນແລ້ວເນາະ. ເກັບຜູ້ດຽວມື້ນີ້, ມື້ອື່ນແລ້ວລະ ມື້ອື່ນ. ເຮືອນຄົວ ນີ້ເນາະ, ເຮົາຊິໄປເບິ່ງນານຜັກ, ຜັກປູກຊິໄດ້ທິດໜຶ່ງລະ, ຫາກະຂຶ້ນ. ຫອມບົວ ຫອມປ້ອມ ໃກ້ຊິໄດ້ກິນແລ້ວເນາະ, ນານຜັກປູກໄດ້ທິດໜຶ່ງແລ້ວ ຂຶ້ນເບິດແລ້ວເດ້. ນີ້ກະຜັກບົວ ປູກໃໝ່, ຫອມປ້ອມ ສັບໃສ່ເລີຍ. ໝາກຖົ່ວ ປູກພໍໄດ້ກິນເນາະ. ຍັງຊິຂະຫຍາຍປູກຜັກກາດດອກແທນ. ມັນຫົດນ້ຳຊ່ວງນີ້, ຄັນບໍ່ຫົດນ້ຳນີ້ຕາຍເບິດ. ວັນນີ້ກະເບ້ຍກາເຟ, ເບ້ຍກາເຟ, ເບ້ຍໝາກພິກ, ເບ້ຍໝາກພິກບໍ່ທັນກ້າເນາະ, ແຕ່ວ່າເຮົາຊິວຽກແລ້ວພຸ້ນແຫຼະ ປະມານເດືອນ 2. ບ່ອນກ້າເບ້ຍໝາກພິກ, ນີ້ຈະເປັນບ່ອນກ້າເບ້ຍກາເຟ. ກິນຫອມບົວໄກ່. ຢາກເຂົ້າໝໍ້ບໍ່ ຄືກິນຫອມບົວ? ຫຶ? ນ້ຳເບ້ຍກາເຟງາມເຕີບ. ຮະ? ບໍ່ນາ ກາເຟເນາະ. ອັນນີ້ກໍກາເຟ ກາເຟລຸງອາບນ້ຳ. ກາເຟຫຼາຍເດ້ ກາເຟລຸງເນາະ. ເພິ່ນໄດ້ຢູ່ສອງສາມໂຕນ. ໂອ້ ປູກເນາະ ພໍໄດ້ກິນເດ້ນີ້ ໝາກເວີ ໝາກຫຍັງ ໄປອີກຄູ່. ມັນຄືເຮືອນປ້າເນາະ. ກາເຟເພິ່ນ ກາເຟແມ່ເບິ່ງນະ. ນີ້ເບ້ຍກາເຟເຮົາເອງເນາະ. ຍັງບໍ່ໄດ້ຫົດປຸຍຂຽວ ຍັງງາມສ່ຳນີ້. ຕຳ ເຮືອນມ່ອນ ເຮັດຫຍັງມ່ອນ? ເຮັດຫຍັງ? ຈັບຫຳຕົວເອງບໍ່? ເຮັດຫຍັງ? ຮະ? ເອົ້າ ແລ່ນໄປໃສ? ລູກສິດຄູແສງ ເຮືອນນ້ຳເປົາ. ມັນແຕ່ເຮືອນປ້າລຸງເນາະ ເຮືອນອ້ອມແອ້ມນີ້ແມ່ນເບິດ. ເກັບກາເຟບໍ່ທັນແລ້ວຄືກັນ.